ສະບາຍດີ, ມື້ນີ້ຊິພາມາເລາະງານຫັດຖະກຳຂອງລາວເນາະ, ມາເບິ່ງວ່າເພິ່ນຊິເອົາອີ່ຫຍັງມາສະແດງແດ່ເນາະ, ຫັດຖະກຳທີ່ຄົນລາວເຮົາເຮັດເອງ. ອັນນີ້ເພິ່ນກຳລັງຕ່ຳແຜ່ນແພເນາະ, ເພິ່ນຕ່ຳແນວນີ້ ມັນມີຫຼາຍແບບເນາະ, ຄືອັນນີ້ເພິ່ນຕ່ຳແບບນັ່ງຕ່ຳເລີຍເນາະ, ອັນເປັນອີກແບບໜຶ່ງ ມັນຈະເປັນແບບຄືເປັນກີ່ເປັນເຮືອນ ໄດ້ນັ່ງຄືກັນ ແຕ່ວ່າໄດ້ຢຽດຂານະ. ແຕ່ໂຕນີ້ຫາກະເຄີຍເຫັນຄືກັນ ກະຕ່ຳງ່າຍ, ເຫັນເບິ່ງເພິ່ນເຮັດນີ້ຄືງ່າຍໆເນາະ. ກໍຈະມີຫຼາຍລາຍເນາະທີ່ເພິ່ນເຮັດ ຈະເປັນເຫຼົ່າໄຫ ຈະມີອາຊີບເຫຼົ່າໄຫ ງານວາງສະແດງຂອງເພິ່ນ ຂອງເຜົ່າກະມິນ ຂອງແຂວງອຸດົມໄຊ ຂອງແຕ່ລະຊົນເຜົ່າເນາະ ເພິ່ນເຮັດໃຫ້ເບິ່ງ. ກໍຈະເປັນ ເພິ່ນກໍຈະຕັ້ງເປັນບູດເປັນບູດໄວ້, ກໍແຕ່ລະບູດເນາະ ເພິ່ນກໍຈະມີສິນຄ້າເນາະ, ສິນຄ້າທີ່ເປັນຂອງລາວເຮົາ ມາວາງສະແດງໃຫ້ເຫັນເນາະ, ໃຫ້ໄດ້ຊົມ ຫຼືວ່າສາມາດຊື້ໄປກໍໄດ້ເນາະ, ສາມາດຊື້ກໍໄດ້ເນາະ, ເພິ່ນກໍຂາຍ ຫຼືວ່າບໍ່ຊື້ກໍເລາະເບິ່ງກໍໄດ້ເນາະ, ມີແຕ່ໂຕງາມໆ. ເພິ່ນກໍຊິນັ່ງເຮັດໃຫ້ເບິ່ງເນາະ. ໂຕນີ້ກໍຈະເປັນກີ່ ເປັນກີ່ໄວ້ຕ່ຳຫູກ ຄືເມື່ອກີ້ນີ້ແຫຼະ, ໂຕທີ່ເວົ້າເມື່ອກີ້ນີ້ຫັ້ນນະ, ນັ່ງຢູ່ນັ້ນລະ. ນີ້ປ້າ ປ້າ ຖ່າຍ ຮະ? ໃສ? ແມ່ນຫວາ? ນ້ຳປ່ຽນ ນ້ຳປ່ຽນ. ແມ່ນ ງາມ ງາມ ແຕ້ມ ໄປ ຖ່າຍຫວາ? ຈອກ ເປີດຫຼາຍເນາະ. ເອີ ແບບຄົນຫາກໍເປີດ ແຕ່ຄົນຫາ ໂຕເຈົ້າເຮັດເສື້ອ ມີໂຕອັນນີ້ໃຫຍ່. 45 ໄປ ຊິໄປແຫກໝານໄປ. 30 ຫັ້ນແຫຼະແມ່ ແຫກໝານ. ເອົາ 30 ໄປໄດ້ ຂຶ້ນໄປຍັງບໍ່ໄດ້. ເອີ ນີ້ຢູ່ພີ້ ຢູ່ພີ້ ເດ ພາເຂົ້າເນາະ. ບໍ່ຢາກໄດ້ແນວນີ້ ໂຕນ້ອຍໆນະ. ພາເຂົ້ານ້ອຍໆ ຕ້ອງການ. ນີ້ມີພາເຂົ້ານ້ອຍບໍ່ແມ່? ແຕ່ຊ່ຳນັ້ນບໍ່? ໂອ້ ແນວນີ້ຫວາ ມັນມີແຕ່ແນວນີ້ຫວາ ຕົດ. ເຂົ້າເນາະ ພາເຂົ້ານ້ອຍນະ ມີບໍ່ວະ? ໄປຫາລາວໃໝ່ກ່ອນ ລາວຕໍ່ງ່າຍນະ. ງາມເນາະ. ຮ້ານນີ້ງາມເດີ ມັກຮ້ານນີ້ນະ ຕົກແຕ່ງນະ. ຕົກແຕ່ງງາມຂະໜາດ. ຢູ່ດີມີແຮງໂລດ ເຮັດໄດ້. 120,000 ຫຼື 12? 12. 12. ຜືນເທົ່າໃດອັນນີ້? 120,000 ຫວາ ຫຼື 12? 28 280,000. ອໍ 280,000. ອໍ ລາວລືມເລກສູນ. ເອີ ລືມ ບໍ່ຄືເລກສູນ ລາວລືມເລກສູນ. ເພາະວ່າເລກສູນມັນອັນ ອຸ້ຍ ແນວນີ້ງາມກວ່າແນວນີ້. ໄປອອກພີ້ບໍ່? ໝົດລະຕິຫວາ? ຫຼາຍຕາເນາະ ມັນຫຼາຍອັນໂພດ. ອັນນີ້ຫວາ? ຄືດີເກີບ ກະເປົານີ້ກໍງາມ. ນີ້ນະເດ້ ຂອງແມ່ຫວາ? ມີກະເປົາເລັກໆ ກະເປົານ້ອຍ. ເທົ່າໃດນີ້? ອັນນີ້ 50,000 ຫຼຸດໄດ້ຢູ່. ອໍ ອັນນີ້ເດ? ຕົວນັ້ນ 30. ອັນມັນ ອັນເຄືອປຽດນະ. ກະເປົາເງິນ. ເລືອກຫວາ? ແມ່ນ ເປັນເຄືອປຽດ. ສົ້ມບໍ? ອັນນີ້ກໍກະເປົາ ນີ້ເດ. ໂອ້ ແລ້ວຕົວນີ້ເຮົາເຮັດ ງາມຢູ່ເດ້ເນາະ. ຫຼາຍເນາະ. ມາຖ່າຍແລ້ວຈັ່ງຊິມາເບິ່ງກັບແມ່. ເອີ ຊວນອີ່ແມ່ມາເບິ່ງເອົາ. ປາຍຢູ່ແມ່ນບໍ່? ມືດແລ້ວເດ້ ອອກພີ້ບໍ່? ອອກພີ້ເນາະ. ອັນນີ້ມັນມີແຕ່ຄົນ 35 35 ນີ້ບໍ່ບອກໝູ່ 50 ລະບອກໝູ່. ໄປແມ່ຊື້ຮ້ານນັ້ນນະ ລາວຂາຍໃຫ້ເທື່ອ ຂອງລາວເຮົາ ມີແຕ່ງາມໆເນາະ. ແຂວງເມືອງສັງທອງ. ເອີ ເມືອງສັງທອງ ບ້ານເພຍລາດ. ໂອ້ ເພຍລາດ. ເຄີຍໄດ້ໄປບໍ່? ໂອ້ຍ ລາວສາຍເລາະແຫຼະນີ້. ໂອ້ຍ ເລາະ ແຕ່ວ່າເຂົ້າໄປໃນເດີ ເຈົ້າເລາະຢູ່ທາງຂອງຂ້ອຍ. ເອີ ເຂົ້າໄປເລິກອີກ ແຂວງອັດຕະປື. ໄດ້ກະປຸງ ຕ້ອງຫາແນວໃສ່ເດີ ຕ້ອງຫາແນວໃສ່ເດີ. ມີເງິນຊິຊື້ຜັກບໍ່ມີເດ້ ເມື່ອແລງບໍ່ໄດ້ມາ ATM ມາ. ເຮົາຢາກໄດ້ພາເຂົ້າດຽວນີ້ນີ້ນະ ເອົາໄປຊອກກ່ອນ. ທາງໜ້າຄືບໍ່ມີບໍ່ ໄອ້ຕົວນີ້ ທາງໜ້າພຸ້ນ. ສະບາຍດີ ຂໍອະນຸຍາດຕາມຄຳຫາເຈົ້າຂອງລົດໝາຍເລກທະບຽນ ກລ 2699. ໂອ້ ເກືອບ ເກືອບ. ຖ້າໄດ້ຍິນແລ້ວ ກະລຸນາມາຍັງລົດຂອງທ່ານດ່ວນ ຂໍຂອບໃຈ. ເດ້ ນີ້ກໍມີ ກະບຸງນີ້ກໍມີເນາະ ແຂງນີ້ ໃສ່ໄປວັດ ໃສ່ໄປວັດ ໃສ່ເຄື່ອງຢູ່ຂອງກິນນະ ມັນບໍ່ອັບ ບໍ່ເອົາ. ບໍ່ ເວລາເຮົາໄປໃສ່ບາດ ໃສ່ເຄື່ອງໄປໃສ່ບາດມັນກໍໄດ້ເດ້ເນາະ. ໃສ່ຫຍັງກໍໄດ້ ໃສ່ຫຍັງກໍໄດ້ ແລ້ວແຕ່ເດ້ ແລ້ວແຕ່. ເອີ ອັນນີ້ງາມ. ແມ່ ອັນນີ້ເທົ່າໃດແມ່ ຕົວນີ້ນະ? ຈະໄປບອກໝູ່ມາຊື້. ແມ່ ອັນນີ້ເທົ່າໃດນີ້? ອັນນີ້ 65 ບໍ່ໄດ້ຂາຍໃຫ້ໄດ້. ງາມ. ເອົາໂຕທາງໃນນີ້ເທົ່າໃດຊັ້ນແມ່ ຕົວນັ້ນ? ເອົາເຂົ້າໄປເບິ່ງເບິ່ງ. ນີ້ນະ ນີ້ນະ ນີ້ນະ. ເອີ ຕົວນີ້ 65 60 50. ໄອ້ຕົວນີ້ກໍຄືເວົ້າແນວນີ້ ເອົາງາມກ່ອນ. ຕົວນີ້ 65 ລະບໍ່ເອົາລະ. ມີເງິນພໍນະ.